ະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເປີດການນຳໃຊ້ລະບົບການສື່ສານພາກລັດເວີຊັນໃໝ່ ເພື່ອເປັນການຍົກລະດັບການສື່ສານພາກລັດແບບດິຈິຕອນໃຫ້ມີຄວາມປອດໄພ ແລະ ທັນສະໄໝຂຶ້ນເທື່ອລະກ້າວ. ໃນວັນທີ 6 ເມສາ 2026 ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເປີດນຳໃຊ້ລະບົບການສື່ສານພາກລັດເວີຊັນໃໝ່ ຫຼື GSAS V2 Plus Lao AI ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ປະຈຳການ, ມີບັນດາທ່ານການນຳພາກລັດ, ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດນຳໃຊ້ລະບົບການສື່ສານຂອງພາກລັດເວີຊັນໃໝ່ໃນຄັ້ງນີ້ ຖືເປັນບາດກ້າວບຸກທະລຸທີ່ສຳຄັນໃນການຫັນເປັນດິຈິຕອນຂອງພາກລັດ ເພື່ອສ້າງເຄື່ອງມືການສື່ສານທີ່ເປັນເອກະພາບ ແລະ ມີຄວາມປອດໄພສູງສຳລັບພະນັກງານລັດຖະກອນໃນທົ່ວປະເທດ. ໃນໂອກາດດັ່ງກ່າວນີ້, ທ່ານ ສັນຕິສຸກ ສິມມະລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເນັ້ນໜັກເຖິງຈຸດປະສົງ ແລະ ຄວາມຈຳເປັນໃນການພັດທະນາລະບົບດັ່ງກ່າວ, ເຊິ່ງປະກອບມີສາມເປົ້າໝາຍຫຼັກຄື ຍົກລະດັບຄວາມປອດໄພທາງໄຊເບີ ເພື່ອເປັນການປົກປ້ອງຂໍ້ມູນຂ່າວສານທີ່ສຳຄັນຂອງຊາດໃຫ້ມີຄວາມປອດໄພສູງສຸດ, ປ້ອງກັນການເຂົ້າເຖິງທີ່ບໍ່ໄດ້ຮັບອະນຸຍາດ ແລະ ສະກັດກັ້ນບັນຫາຂໍ້ມູນຮົ່ວໄຫຼ, ສ້າງຄວາມເຂັ້ມແຂງ ແລະ ເປັນເອກະພາບ ແລະ ເປັນເອກະລາດທາງດ້ານເຕັກໂນໂລຊີ ເພື່ອເປັນການຫຼຸດຜ່ອນການເພິ່ງພາສື່ອອນລາຍຈາກຕ່າງປະເທດ ໃນການຮັບສົ່ງເອກະສານທາງລັດຖະການທີ່ມີຄວາມສ່ຽງຕໍ່ຄວາມໝັ້ນຄົງຂອງຂໍ້ມູນ, ການບໍລິຫານລັດທີ່ທັນສະໄໝ ເພື່ອເປັນການເພີ່ມປະສິດທິພາບ, ຄວາມວ່ອງໄວ, ໂປ່ງໃສ ແລະ ຫຼຸດຜ່ອນຂັ້ນຕອນໃນການປະສານງານລະຫວ່າງພາກສ່ວນຕ່າງໆ. ພ້ອມກັນນີ້, ຈຸດທີ່ເດັ່ນ ແລະ ສຳຄັນຂອງລະບົບການສື່ສານພາກລັດເວີຊັນໃໝ່ GSAS V2 Plus Lao AI ແມ່ນເພື່ອເປັນການເຊື່ອມໂຍງເຂົ້າກັບລະບົບປັນຍາປະດິດລາວ ຫຼືວ່າ Lao AI ເຊິ່ງເປັນລະບົບປັນຍາປະດິດແຫ່ງຊາດທີ່ຈະເຮັດໜ້າທີ່ໃນການເປັນຜູ້ຊ່ວຍອັດສະລິຍະໃຫ້ແກ່ລັດຖະກອນ ເພື່ອເປັນການຕອບຄຳຖາມກ່ຽວກັບລະບຽບການຕ່າງໆ ແລະ ສາມາດແປພາສາໄດ້ຢ່າງຊຳນານໃນການນຳໃຊ້ Lao AI ເຊິ່ງຈະຊ່ວຍຫຼຸດຜ່ອນຂັ້ນຕອນໃນການເຮັດວຽກທີ່ຊ້ຳຊ້ອນ ແລະ ປະຢັດເວລາໃນການເຮັດວຽກແບບວິຊາສະເພາະໄດ້ຫຼາກຫຼາຍ.